ກັນເບິດສູ່ຜູ້ສູ່ຄົນ ກັບບັນຍາກາດແລງວັນພະຫັດ ວັນທີ 9 ເດືອນ 4 ເນາະ ຫຼືວ່າເດືອນເມສາ. ຕອນນີ້ກະຫຍັບເຈົ້າໝໍເຂົ້າມາບຸນປີໃໝ່ລາວເຮົາ. ຕອນນີ້ເຮົາກະຢູ່ທີ່ເສັ້ນທາງທາດຫຼວງທຸກຄົນ. ມື້ນີ້ກະຊິພາທຸກຄົນໄປເບິ່ງແຖວປະຕູໄຊເນາະ ແລ້ວກະແຖວທາດດຳທຸກຄົນ. ເຊິ່ງວ່າຕອນນີ້ກະກຳລັງເປັນກະແສສຳລັບໄວລຸ້ນທີ່ເພິ່ນຮິດກັນໄປເຮັດຄອນເທັນຢູ່ຫັ້ນເນາະ ເຮັດຄອນເທັນໄປຖ່າຍຮູບຢູ່ບ່ອນແຖວມີດອກໄມ້ຫຼາຍໆຕອນນີ້. ນີ້ກໍບັນຍາກາດທີ່ເສັ້ນທາງທາດຫຼວງທຸກຄົນ ຖືວ່າມື້ນີ້ລົດຂັບຄາໜາແໜ້ນ ຫຼາຍໆບ່ອນກະມີການກິນລ້ຽງລ່ວງໜ້າກັນໄປແລ້ວທຸກຄົນ ຫຼາຍໆອົງການ ຫຼາຍໆອົງກອນເນາະ. ກະເປັນບັນຍາກາດເສັ້ນທາງຂ້າງເດີ່ນທາດຫຼວງ. ໂອ້ ທາງໜ້ານັ້ນກະມີການຈັດກາງຂອງຫຼິ້ນເນາະ ຢູ່ຫັ້ນມີສະໄລເດີເດັກນ້ອຍ. ອໍ ນັກທ່ອງທ່ຽວຈີນເຕັມເລີຍ. ຄົນຈີນນີ້ບໍ່ແມ່ນວ່າມາທ່ຽວຊື່ໆເດ້ ເຂົາເຈົ້າມາເບິ່ງນຳວ່າບ່ອນໃດເປັນຕາເຮັດທຸລະກິດ ເຂົາເຈົ້າກໍມາລົງທຶນ. ເຂົາເຈົ້າມາເບິ່ງທີ່ເບິ່ງທາງນຳເນາະ ບໍ່ແມ່ນວ່າມາແຕ່ມາທ່ຽວ. ຄັນຊິເວົ້າຄົນຈີນນີ້ ຕອນນີ້ກໍເວລາ 5 ໂມງເຄິ່ງທຸກຄົນ ອາກາດກໍເລີ່ມເຢັນລົງແດ່ ໄຄແດ່ ຂອງຊ່ວງທ່ຽງນີ້ 40 ອົງສາທຸກຄົນ 40 ອົງສາເລີຍຕອນທ່ຽງ. ນີ້ບັນຍາກາດຖະໜົນໜອງບອນ ລົງໄປປະຕູໄຊ. ເສັ້ນນີ້ກໍເປັນເສັ້ນຫຼັກຄືກັນເນາະ ທີ່ວ່າມີລົດທ່ຽວຫຼາຍ ລົດຕິດຕະຫຼອດຍາມແລງ ເພາະວ່າເປັນເສັ້ນທາງທ່ຽວຫຼາຍໆເສັ້ນທາງເນາະ ທີ່ລ້ຽວເຂົ້າມາທາງນີ້ ໜ້າຕຶກອິນໂດໄຊນາ ທະນາຄານອິນໂດໄຊນາ. ຢູ່ນີ້ກໍມີຕົ້ນຄູນຫຼາຍຄືກັນໃນເຂດ ດອກຄູນເບັ່ງບານ ເສຍແຕ່ບານຍາມຮ້ອນໆເນາະ. ດຽວໄປເບິ່ງກັນແຖວປະຕູໄຊທຸກຄົນ ບັນຍາກາດໄວລຸ້ນຊິຄັບຄາໜາແໜ້ນສ່ຳໃດ. ຫວ່າງ 4 ໂມງນີ້ເຮົາໄປກາຍຫັ້ນກະເຫັນໄວລຸ້ນບັກຫຼາຍໆຄົນເນາະ ໄປຖ່າຍຮູບ. ທຸກຄົນລົງໄປທາງສວນປະຕູໄຊເຟສ 2 ເນາະ ລົງໄປທາງນັ້ນ. ພາທຸກຄົນລົງມາທາງສະຖານທູດອັງກິດ. ດຽວພາເບິ່ງບັນຍາກາດປະຕູໄຊ. ເບິ່ງທຸກຄົນ. ດຽວເບິ່ງເຂົາເຈົ້າຖ່າຍຮູບ ເຂົາເຈົ້າແຕ່ງຊຸດລາວອີ່ຫຍັງ ຫຼາຍຢ່າງ. ມີແຕ່ສາວງາມໆເລີຍທຸກຄົນ. ດຽວເຮົາຊິພາທຸກຄົນໄປແຖວທາດດຳເນາະ. ຢູ່ທາດດຳກະໄວລຸ້ນກະມັກໄປຖ່າຍຮູບຄືກັນ. ດຽວໄປເບິ່ງກັນ. ເບິ່ງກັນທີ່ ຕອນນີ້ເຮົາກໍລົງມາແຖວທາດດຳ ພາທຸກຄົນມາເບິ່ງວ່າຈະມີໄວລຸ້ນມາເຮັດຄອນເທັນຢູ່ນີ້ບໍ່. ເຫັນໃນຕິກຕັອກເນາະ ເຂົາເຈົ້າມາຫຼາຍ. ໂອ້ ກໍມີຫຼາຍຄົນເດ້ທຸກຄົນມາ. ກໍມີໄວລຸ້ນເຂົາເຈົ້າມາຢູ່ເນາະ ທາດດຳ. ເສຍດາຍແຕ່ເຂົາເຈົ້າຖູເອົາໄຄສີດຳອອກເບິດ ຂາດສະເໜ່ເລີຍ ເຫັນແຕ່ດິນຈີ່ນະ. ຄັນບໍ່ຖູໄຄອອກນີ້ເບິ່ງແລ້ວມັນອາດດີ ຄືມັນເກົ່າແກ່. ດຽວເຮົາຊິກັບໄປປະຕູໄຊອີກທຸກຄົນ ຂີ່ກັບເນາະ ພາທຸກຄົນຂີ່ຜ່ານທາງນັ້ນ. ບັນຍາກາດວຽງຈັນຍາມແລງ ຕອນນີ້ກໍເຢັນລົງແດ່ ຊ່ວງທ່ຽງນີ້ 40 ອົງສາ ໂອ້ຍ ຮ້ອນເປັນຮ້ອນ.